ອເຄ ມື້ນີ້ເຮົາມາຮຽນຮູ້ກ່ຽວກັບການຂຽນສະຄຣິບເນາະ ເພື່ອເຊື່ອມໂຍງກັບຖານຂໍ້ມູນຂອງ MySQL ເນາະ. ອາຈານມີຖານຂໍ້ມູນຊື່ວ່າຈັ່ງຊີ້ເນາະ. ໂອເຄ ຊື່ວ່າ MySQL ກ່ອນບໍ່ໃສ່ ອາຈານຂຽນ root ເນາະ. ໂອເຄ use employee ໂອ້ show databases ໂອເຄ use BCT12. ໂອເຄ ອາຈານມີ ຊື່ວ່ານັ້ນ ອາຈານຊິ select ຕ້ອງເອົາ employee ເນາະ. ໂອເຄ ອາຈານຊິ select ຕົວນີ້ອອກມາສະແດງຜົນເນາະ. ໂອເຄ ເຮົາຊິເຂົ້າໄປຫາ Eclipse ເນາະ. ໂອເຄ ເຮົາຊິເຂົ້າໄປຫາ Eclipse. ໂອເຄ Eclipse Eclipse ໂອເຄ ຈາກນັ້ນເຮົາຊິໄປສ້າງ ໃນ projects ນີ້ ອາຈານຊິສ້າງ class ອັນໜຶ່ງ new ເຂົ້າໄປຫາ class ເນາະ. class ຕົວນີ້ອາຈານຊິສ້າງເປັນ main class ເລີຍ ສົມມຸດວ່າ ຕົວຢ່າງວ່າ JDBC demo. ໂອເຄ ສ້າງເປັນ main class ເນາະ. ສ້າງ main class. Come on, come on, quick, quick, quick. Video should be long. ໂອເຄ ນີ້ອາຈານຊິຂຽນການເຊື່ອມໂຍງເນາະ. ກ່ອນໝົດການເຊື່ອມໂຍງນີ້ ອາຈານຈະ import ເນາະ import ເອົາ Java SQL. ໂອເຄ ສອງຈ້ຳຊິມາເນາະ. ໂອເຄ ຈາກນັ້ນອາຈານຊິຂຽນການເຊື່ອມໂຍງເນາະ ສ້າງ class ເນາະ class for name ເນາະ. ໃນນີ້ອາຈານຂຽນ .com ນີ້ເນາະ ເຮົາເຮັດນີ້ເນາະ ນີ້ເນາະ ນີ້ເນາະ .com. ໂອເຄ MySQL JDBC ເນາະ driver. ໂອເຄ ອາຈານໃສ່ຂອງຢືມເນາະ. ໂອເຄ class ຂອງຕົວນີ້ເນາະ ເພື່ອເອົາ class ຕົວນີ້ມາໃສ່ເນາະ. ໂອເຄ ກ່ອນວ່າອາຈານຊິຂຽນຈັ່ງຊີ້ກ່ອນ ດຶງເອົາ class ຕົວນັ້ນມາເນາະ throw exception throw exception. ໂອເຄ throw exception. ໂອເຄ ອັນນີ້ຈະຂຽນ connection ເນາະ connection ເນາະ ເອີ້ນ class connection ເປັນ con ເນາະ ຂຽນວ່າ driver manager dot get connection ເນາະ. ອັນນີ້ເຮົາຈະຂຽນ JDBC ສອງຈ້ຳເນາະ MySQL ສອງຈ້ຳຂີດ slash slash localhost ເນາະ localhost ເນາະ localhost ແລ້ວກໍໃສ່ port number 3306 ຈັ່ງຊີ້ເນາະ slash ຊື່ຖານຂໍ້ມູນເຮົາ ກວ້າງຈີນ ຊື່ຖານຂໍ້ມູນຊື່ວ່າ BT12 ເນາະ. ຢ່າງນີ້ເຂົ້າໃນນາມ root ເນາະ ແລ້ວເຂົ້າໃນນາມ no password ໃນທີ່ນີ້ເນາະ. ອັນນີ້ຄືການເຊື່ອມໂຍງເນາະ. ໂອເຄ ຈາກນັ້ນເຮົາຊິຂຽນ prepared statement statement ເທົ່າກັບ statement ເປັນ statement ເທົ່າກັບ connection con ເນາະ prepare prepared statement ເປັນ prepared statement ໃສ່ບອກວ່າ ນີ້ເນາະ select from employee employee ເນາະ. ໂອເຄ what's that? Select from employees. ໂອເຄ select from employees ເນາະ ໃສ່ຕົວ S ເນາະ ໂອເຄເນາະ ໂອເຄ from employees. ໂອເຄ ຈາກນັ້ນ prepare what's that here? Prepared statement. What's that here? No, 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 no. Prepared statement. Okay. Prepared statement. Okay. ຈາກນັ້ນເຮົາຊິຂຽນເອົາ result result set ແລ້ວກໍມາ result ເທົ່າກັບ statement dot execution dot SQL. ໂອເຄ ຂຽນລູບໜ້ອຍໜຶ່ງ while result next ເນາະ ເຮົາຊິເອົາ connection system dot out dot println. ໂອເຄ What is comes next? Result. ໂອເຄ result ຈ້ຳ get string column ເອົາແຕ່ column ດຽວເນາະ column ສອງ ເພາະວ່າຈະມີ column ສອງຢ່າງດຽວ. ໂອເຄ ໂອເຄ voilà ລອງ run ມັນກ່ອນເນາະ save ແລ້ວກໍ run ລອງ. ໂອເຄ ເຮົາມີ John ກັບ Anna. ໂອເຄ ເອົາໄວ້ຈັ່ງຊີ້ເນາະ ໃຫ້ທຸກຄົນລອງຫັດເບິ່ງ.